ໄປເບິ່ງບັນຍາກາດສະຫຼອງແຊ້ມ ບັນຍາກາດການປ້ອງກັນແຊ້ມໄດ້ສຳເລັດຂອງສະໂມສອນບານເຕະເຍົາວະຊົນລາວເຮົາ ກໍຖືວ່າເຮັດໄດ້ສຳເລັດເນາະ ໂດດເດັ່ນຊະເຫຼືອເກີນ. ສະໂມສອນ WAG ນາຄາ ຮຸ່ນອາຍຸບໍ່ເກີນ 13 ປີເນາະ ສາມາດເອົາຊະນະທາງດ້ານທີມເຈົ້າພາບອິດໂຕຣິວໄປ 4 ປະຕູຕໍ່ 1 ໃນນັດຊິງຊະນະເລີດມື້ນີ້ເນາະ 5 ກໍລະກົດ 2026 ຄວ້າແຊ້ມໄປຄອງ ແລະກໍເປັນການປ້ອງກັນແຊ້ມໄດ້ສອງສະໄໝຕິດຕໍ່ກັນນະ ກໍຄືຕໍ່ຈາກປີ 2025 ທີ່ຜ່ານມານະ. ກໍຖືວ່າເຮັດໄດ້ສຳເລັດເນາະ ຍິນດີນຳ ກຽມລໍຖ້າຕ້ອນຮັບ. ດຽວໄປເບິ່ງບັນຍາກາດການສະຫຼອງແຊ້ມຫຍໍ້ໆນຳກັນເລີຍ. ເຊຍພິເສດລູກ ພວກລູກເຫັນບໍ່ອັນນະ. ອັນຕາງໜ້າເດີ ໄອ້ຜູ້ແກ້ວ ຕາງໜ້າກອງເຊຍມາແຕ່ຕ່າງປະເທດ ພິເສດ ເຮົາຊິຂໍມອບຫຼຽນຄຳໄດ້ມື້ນີ້ໃຫ້ດັອກເຕີ ເປັນຕົວແທນເດີດັອກເຕີ. ພູມໃຈທີ່ສຸດ ຖືວ່າທຸກຄົນຫຼິ້ນຕາມແຜນ ແລ້ວກະລົງໄປຫຼິ້ນໄດ້ເຕັມທີ່ ຫຼິ້ນໄດ້ເຕັມຮ້ອຍ ແລ້ວກະເຮັດໃຫ້ເຮົາໄດ້ແຊ້ມ. ສຳພາດໂຄ້ດດອງນະ ໂຄ້ດດອງ ເວົ້າໜ້ອຍໜຶ່ງ ເວົ້າໜ້ອຍໜຶ່ງ ຍັງມາ ຍັງມາ. ຮູ້ສຶກຈັ່ງໃດເນາະ ທີ່ຊະນະ ທີ່ ສຳລັບເກມໃນມື້ນີ້ເນາະ ຂ້າພະເຈົ້າກະຕື່ນຕັນເກມຫຼາຍເນາະ ກັບເກມໃນມື້ນີ້ ເຮົາບໍ່ໄດ້ວ່າເຮົາມາຕ້ອງການແຊ້ມເນາະ ເຮົາມາປ້ອງກັນແຊ້ມເນາະ ກໍຖືວ່າເດັກນ້ອຍເຮົາມີຄວາມຄຶກຄື້ນ ແລ້ວກະຫຼິ້ນຕາມເກມໄດ້ດີເນາະ ທັງຄູຝຶກ ໂຄ້ດເສືອ ໂຄ້ດຕອງ ແລ້ວກະທຸກໆໂຄ້ດ ທຸກໆຄົນເນາະ ທີ່ໄດ້ວາງເກມໄວ້ເນາະ. ສຳລັບເກມມື້ນີ້ ຂ້າພະເຈົ້າຄິດວ່າຍັງມີຂໍ້ບົກຜ່ອງອີກບາງຈຸດ ເຮົາຕ້ອງໄດ້ແກ້ໄຂເນາະ ເຮົາໄດ້ກັບເມືອແກ້ໄຂອີກຕື່ມເນາະ. ສະນັ້ນລະ ຂໍຝາກພໍ່ແມ່ພີ່ນ້ອງຊາວລາວເຮົາເຊຍນ້ອງໆຕໍ່ໄປເດີເນາະ. ຂໍຂອບໃຈ. ຕໍ່ໄປເຮົາຊິໄປສຳພາດນັກກິລາເນາະ. ສຳພາດກັບຕັນຂອງເຮົາກັນເນາະ ຄວາມຮູ້ສຶກເປັນຈັ່ງໃດທີ່ໄດ້ແຊ້ມ? ດີໃຈຫຼາຍ. ເອົາ ດີໃຈຫຍັງວະ? ມື້ນີ້ ທີມມື້ນີ້ແຂງບໍ່? ກະທຳມະດາເນາະ ກະແຂງຢູ່ເນາະ ນັດຊິງ. ຊິບອກຫຍັງກັບແຟນບານກັບແຟນລາວ? ບໍ່ມີຫຍັງບອກເນາະ ຂອບໃຈຫຼາຍໆ. ໂອ້ ສຳພາດບໍ່ເປັນ ໄປ ໄປແມ່ ສຳພາດບໍ່ເປັນນະ ສຳພາດຄົນອື່ນໄປ ໄປ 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 ໄປ. ເມື່ອກີ້ ເອີຍ ເຈັບ ເຫັນບໍ່ ກູບອກແລ້ວຍັງວ່າ.